ຂໍ້ນີ້ນີ້ເວົ້າເຖິງເລື່ອງການຈັດຊື້ ແຕ່ລະບໍລິສັດນີ້ລະບຽບກໍບໍ່ຄືກັນເນາະ. ໃນພື້ນຖານໃນການລະບຽບນະ ບາງບໍລິສັດນະອາດຈະເລີ່ມຈາກຄຳວ່າ WI ຄືຂັ້ນຕອນການເຮັດວຽກນະໃນອົງກອນ ພັດທະນາຂຶ້ນມາເປັນ SOP ກໍຄືມາດຕະຖານການເຮັດວຽກ. ຫຼັງຈາກໄດ້ SOP ແລ້ວນະ ກໍພັດທະນາຂຶ້ນກາຍມາເປັນຫຍັງເກາະ ຄູ່ມືເນາະ ຄູ່ມືໃນການເຮັດວຽກ. ເຊິ່ງວ່າໃນກົດໝາຍເນາະ ບັນຊີວິສາຫະກິດເຮົາເອງກໍບັງຄັບທາງກົດໝາຍແລ້ວໄດ້ວ່າ ທຸກວິສາຫະກິດຕ້ອງມີຄູ່ມືເນາະ ຄູ່ມືການຈັດຕັ້ງປະຕິບັດວຽກງານບັນຊີ ເຊິ່ງເປັນມາດຕະຖານລວມເນາະ ເປັນຫຼັກການລວມ ເພິ່ນກໍຈະມີຟໍແມັດໃຫ້. ຖ້າໃຜໄດ້ໄປຍື່ນບັນຊີປີ 2022 ຈີນເນາະ ອາຈານຄິດວ່າເກືອບທຸກບໍລິສັດແຫຼະທີ່ໄປຂັ້ນນະຄອນຫຼວງຫັ້ນນະ ເພິ່ນກໍຈະບັງຄັບໃຫ້ ບໍ່ໄດ້ບັງຄັບເນາະ ອັນໃນເວລາໄປຂໍໃບຢັ້ງຢືນການຖືບັນຊີຫັ້ນນະ ເພິ່ນຈະຖາມຫາວ່າເປັນຄູ່ມື ເພາະມັນເປັນໜຶ່ງໃນກົດລະບຽບເນາະ ໃນກົດໝາຍກຳນົດໄວ້ເລີຍຫັ້ນນະ. ສະນັ້ນມາເບິ່ງກ່ອນເນາະ ວຽກງານບັນຊີຂອງເຮົານີ້ ຫຼັກການສຳຄັນເດ້ ເປັນຫຼັກການພື້ນຖານອີ່ຫຼີເນາະ. ອາຈານເຫັນອັນວ່າຫຼາຍວິສາຫະກິດ ຫຼາຍອົງກອນຫັ້ນນະ ເວລາເປີດທາງບັນຊີຂຶ້ນມານະ ບໍ່ໄດ້ເບິ່ງເລື່ອງທຸລະກິດຕົວເອງທີ່ຊັດເຈນ ອາດຈະເປັນຍ້ອນຄວາມຍັງບໍ່ໄດ້ເຂົ້າສຶກສາລະອຽດ ຫຼືວ່າເຂົ້າໃຈໂຄງສ້າງໃນການດຳເນີນງານຫັ້ນນະ ແລ້ວເຮັດໃຫ້ບັນຊີນະ ມັນບໍ່ສອດຄ່ອງກັບການເຮັດວຽກ ຫຼືການດຳເນີນທຸລະກິດຕົວຈິງຂອງເຮົາຫັ້ນນະ. ຄັນມັນເປັນແນວນັ້ນເນາະ ບັນຊີກໍລາຍງານໄປອີກແບບໜຶ່ງ. ເວລາຜູ້ບໍລິຫານຕ້ອງຖາມ ຫຼືວ່ານັກວິເຄາະການເງິນເຮົານະ ຢາກເອົາຂໍ້ມູນຕົວເລກການເງິນໄປວິເຄາະນີ້ ບໍ່ໄດ້ ຕ້ອງໄປຖາມພາກສ່ວນທີ່ກ່ຽວຂ້ອງເອງ ຝ່າຍຂາຍທາງໃດ ຝ່າຍຊື້ ເພາະວ່າຫຍັງ ບັນຊີມັນບໍ່ໄດ້ຕອບໂຈດທຸລະກິດເດ້ ແຕ່ມັນໄປຕອບໂຈດຫຍັງ ຕອບໂຈດສະເພາະຕອນລາຍງານອາກອນຊື່ໆ. ຄັນໃຜຄິດວ່າເຮັດບັນຊີເພື່ອລາຍງານອາກອນຢ່າງດຽວນະ ອັນນັ້ນມັນເຂົ້າໃຈຜິດພາດເດ້ເນາະ. ເພາະເປົ້າໝາຍຂອງການເຮັດບັນຊີນະ ຕ້ອງເຮັດໃຫ້ຕົວເອງກ່ອນ ເຮັດໃຫ້ທຸລະກິດກ່ອນ ຫຼັງຈາກນັ້ນຈຶ່ງໄປເຮັດໃຫ້ອາກອນເນາະ. ອັນຂອງເຮົາຖືກແລ້ວ ແລ້ວຄ່ອຍປະເມີນ ວິເຄາະ ພິຈາລະນາຫຍັງຕາມຫຼັງກໍໄດ້ເນາະ ບໍ່ແມ່ນເຮັດບັນຊີເພື່ອລາຍງານຊື່ໆ. ເພາະບາງຄົນກະນີ້ລະບັນຫາຂອງມັນຄື ຕອນວິເຄາະເຮົາຍັງກຳບໍ່ໄດ້ເນາະ ກໍເລີຍວ່າມາເວົ້າໃນການເຮັດບັນຊີກໍຫຍຸ້ງຍາກອີກ ໄປວາງລະບົບອີກ ວາງລະບົບການເດີນຕ່າງໆກໍຍາກ ຈຶ່ງເຮັດໃຫ້ການ ນັ້ນ ສະຫຼຸບບັນຊີພາຍໃນນະ ບໍ່ສອດຄ່ອງ ກໍເລີຍວ່າສະຫຼຸບມາແລ້ວອາດຈະໃຊ້ປະໂຫຍດບໍ່ໄດ້ ກໍຕ້ອງໄດ້ໄປເຮັດສະຫຼຸບໃໝ່ ສະເພາະແຕ່ທຸລະກິດນັ້ນໆ. ອັນນີ້ເປັນບັນຫາ ສະນັ້ນເຮົາຈະມາປູກັນໃໝ່ເນາະ ໂຄງສ້າງໃນການວາງຜັງບັນຊີສັງໄປຈົນຮອດຫົວຂໍ້ນັ້ນແລ້ວຈຶ່ງຄ່ອຍວ່າກັນອີກເນາະ.